ເປີດພາບມາພີ່ນ້ອງເອີຍ ມາທີ່ບ້ານນ້ອງບຸດສະບາຄືເກົ່າພີ່ນ້ອງເອີຍ. ມາຫຼິ້ນນຳນ້ອງເພິ່ນ ຫຼືວ່າບ່າວຊາຍ ບ່າວຊາຍນີ້ຈັກຈັ່ງໃດແຫຼະພີ່ນ້ອງເອີຍ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທີ່ເຂົ້າມາສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວ ຫຼືຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ໂອເຄພີ່ນ້ອງ ກະມື້ນີ້ມາຫາທາງນ້ອງບຸດສະບາ ແລ້ວກະບ່າວຊາຍ. ບ່າວຊາຍນີ້ຄືຊິ ສົງໄສບ່າວມິກຊິໄດ້ນ້ອງສະໃພ້ໄວໆແຫຼະພີ່ນ້ອງເອີຍ ຕາມເບິ່ງ ເພາະວ່າບ່າວຊາຍນີ້ຊິເຂົ້າມາຫານ້ອງເພິ່ນຕະຫຼອດເນາະ. ໂອເຄເນາະ ໄປຫາບ່າວຊາຍກັບນ້ອງບຸດສະບາເພິ່ນເລີຍ. ພຸ້ນໆ ຢູ່ກັນນີ້. ສະບາຍດີ ບ່າວປອງ. ໂດຍ ໂອ້ ມີແຕ່ຄົນຫຼໍ່ໆ ພີ່ນ້ອງເອີຍ. ມາກັບບ່າວມິກມີແຕ່ຄົນຫຼໍ່ໆ. ໃຫ້ເປັນມືກ້ອງມື້ນີ້ພີ່ນ້ອງ ແຕ່ວ່າເປັນມື້ທີ່ພິເສດມື້ນີ້ພີ່ນ້ອງເອີຍ ເປັນມື້ວັນວາເລນທາຍ ຫຼືວ່າວັນແຫ່ງຄວາມຮັກເນາະພີ່ນ້ອງເນາະ. ແຕ່ບ່າວມິກກະຍັງພີ່ນ້ອງ ຍັງບໍ່ທັນມີຄວາມຮັກ ຫຼືວ່າຄວາມຮັກຄັ້ງໃໝ່ບໍ່ທັນໄດ້ມີເນາະພີ່ນ້ອງເນາະ. ກະສູ້ຕໍ່ໄປພີ່ນ້ອງເອີຍ. ກະຊິມາຫາທາງນ້ອງບຸດສະບາກັບບ່າວຊາຍກັນ ວ່າຈັ່ງໃດ ວັນແຫ່ງຄວາມຮັກນີ້ ມື້ນີ້ຊິຂໍນ້ອງເປັນແຟນເລີຍບໍ່ ຫຼືວ່າຈັ່ງໃດກໍບໍ່ຮູ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໃຫ້ມືກ້ອງຈັບກ້ອງກ່ອນ. ກັບທັກທາຍສະບາຍດີໃໝ່ເນາະພີ່ນ້ອງເນາະ ເພາະວ່າຕອນເປີດກ້ອງທຳອິດກະບໍ່ເຫັນບ່າວມິກຫຼາຍຄລິບເລີຍພີ່ນ້ອງເອີຍ ທີ່ວ່າບ່າວມິກມັນ ຄືວ່າແລ້ວບໍ່ມີກ້ອງໜ້າພີ່ນ້ອງ ໂທລະສັບບ່າວມິກເອງກະມີແຕ່ໂທລະສັບຖ່າຍເລີຍ ເພາະວ່າກ້ອງໜ້າກ້ອງຫຼັງບໍ່ໄດ້ພີ່ນ້ອງ. ຄັນໄດ້ເປີດກ້ອງຫຼັງກໍໄດ້ ແຕ່ກ້ອງຫຼັງເປີດກ້ອງໜ້າກໍໄດ້ ກ້ອງໜ້າເນາະພີ່ນ້ອງເນາະ. ຊິມາຫຼິ້ນນຳນ້ອງໆເພິ່ນແຫຼະພີ່ນ້ອງ ແຕ່ວ່າບ່າວຊາຍກັບນ້ອງບຸດສະບາ. ໄປ ເຂົ້າໄປຫາເລີຍ. ສະບາຍດີເດີ. ໂດຍ ສະບາຍດີເດີ. ສະບາຍດີບ່າວຊາຍ. ສະບາຍດີ. ຈະໄດ້ມື້ນີ້ ເອົາກົກໄມ້ນີ້ນະ. ມັນຊິລົ້ມ ແລ້ວ ບໍ່ລົ້ມມາທາງນີ້ບໍ່? ໄປທາງນັ້ນແຫຼະ. ປາມເຮັດຫຍັງ? ຈັກເນາະ ບໍ່ຂຶ້ນມາ ໃຫ້ມັນຖືກກຸກ. ອະນາໄມ. ມັນບໍ່ເປັນປະໂຕ ມັນບົກຊື່ ໆ ເພາະມັນງາມເນາະ. ໂດຍ ແລ້ວກະ ແຕ່ວ່າມັນກະຮົ່ມແດ່ພີ່ນ້ອງເອີຍ ແຕ່ວ່າຕາມເບິ່ງນ້ອງເພິ່ນເຮັດສວນຜັກນີ້ມັນກະ ມັນງາມ ມີແຕ່ກົກໄມ້ເນາະ ຂ້າງສວນນີ້. ແຕ່ເຮົາປູກມັນ ມັນຂຶ້ນ ມີຄົນມາຊ່ອຍງານແລ້ວພີ່ນ້ອງ. ບໍ່ຍາກ ນ້ອງເພິ່ນມີຄົນມາຊ່ອຍງານແລ້ວດຽວນີ້ ບ່າວຊາຍ. ມື້ນີ້ວັນທີ 4 ກຸມພາ ມາເຝົ້າກົກໄມ້ ທັນໄດ້ໄປໃສ. ກໍໃກ້ໆນີ້ ຢ້ານບໍ່ໄດ້ຍິນ. ທັນໄດ້ໄປທາງໃດດອກ. ພານ້ອງໄປເດດບໍ່? ຍັງບໍ່ທັນໄດ້ໄປ. ຫັ້ນແຫຼະ ຊິພານ້ອງເພິ່ນໄປເດດບໍ່ມື້ນີ້? ບໍ່ມີເງິນມີຄຳນີ້ ໄປທາງໃດ ເພິ່ນໄດ້ຢູ່ເຮືອນ ເງິນຄຳບໍ່ມີ. ວັນສຳຄັນມາຫານ້ອງເພິ່ນກະພໍແລ້ວເນາະ. ໂດຍ. ຖ້າຢູ່ເຮືອນນີ້ມີແບ້ພີ່ນ້ອງ ເພາະວ່າພໍ່ເພິ່ນລ້ຽງແບ້. ດີຢູ່ເດ້. ຕຳໃບໝາກໝີ່ນີ້ມັກກິນຂະໜາດພີ່ນ້ອງ. ຊ່ວງໃນຍາມແລ້ງມັນບໍ່ມີຫຍ້າ. ເບິ່ງກ້ອງ ເບິ່ງກ້ອງໄດ້ ກ້ອງງຽງບໍ່? ບ່າວມິກເດ້ ບໍ່ໄດ້ໄປໃສບໍ່ມື້ນີ້? ບໍ່ລະ ບ່າວມິກ ມິກບໍ່ໄດ້ອອກໄປທາງໃດດອກ. ຄິດວ່າໄປຫາຄວາມຮັກໄປບໍ່? ບໍ່ປິດໄມບໍ່ມື້ນີ້ກະ ຢ້ານມັນຕິດໄມເດ້ ຈະເນັດ. ໄດ້ຍິນຫຼືບໍ່ພີ່ນ້ອງ? ໂທລະສັບລຸ້ນເກົ່າ ຫຼິ້ນກັນຈົນຄ້າງພີ່ນ້ອງເອີຍ ເປັນຖ່າຍຄລິບນີ້ ໂອ້ 2026 ເພາະວ່າຊ່ອຍກັນ. ມີຍາກ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ໄດ້ຫຍັງກິນ? ປາກະປ໋ອງ. ປາກະປ໋ອງ. ໂດຍ. ອາຫານໂປດບ່າວຊາຍ. ເບິ່ງມີແຕ່ແມງກິນ. ມັນເປັນໝາກບໍ່? ບໍ່ເປັນ. ເນາະ ບ່າວມິກເນາະ. ບໍ່ທັນເປັນຕິ. ຫຶ? ບໍ່ທັນເປັນ ກົກຍັງນ້ອຍ. ແລ້ວກໍເອົາກົກນີ້ປະກົກໝາກມ່ວງ. ໂດຍ. ຄືມັນງາມຄືກັນ ເພາະວ່າມັນຕິດກັນຫຼາຍແຫຼະ. ແມ່ນບໍ່? ໂດຍ. ມັນຊິເປັນບໍ່ລົງມາທາງນີ້? ໂອ້ ບໍ່ຢາກໃຫ້ມັນຖືກກົກໝາກມ່ວງກັບກົກໝາກມ່ວງ ດຽວມັນຫັກເບິ່ງ. ຫາເຊືອກເອົານະ. ມີເຊືອກງົວບໍ່? ໃຫ້ບ່າວຊາຍຂຶ້ນໄປມັດນະ. ມີເຊືອກ. ນີ້ທໍ່ນ້ຳ. ທໍ່ນ້ຳກໍໄດ້ຢູ່. ມັດເລີຍ ເປັນມັດຕົວນີ້ນະ ນີ້ມັດຕົງງາຕົວນີ້ກໍໄດ້ ມັດກອງມັນ. ໄປດຶງເນາະ. ອອນຊອນໃຫ້ແບ້ກິນ. ເອົາມາໃຫ້ບ່າວຊາຍ. ໂອ້ ເກັບ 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 ເກັບມາກິນໝ້ຽງພີ່ນ້ອງເນາະ. ບ່າວມິກກໍລືມກິນໝ້ຽງພີ່ນ້ອງ ກິນໃບມັນ ກິນກັບແຈ່ວ ແຕ່ວ່າແລ້ວແຕ່ທ້ອງຖິ່ນເນາະ ບາງທ້ອງຖິ່ນກໍກິນ ບາງທ້ອງຖິ່ນກໍບໍ່ພີ່ນ້ອງ. ບ່າວມິກຊິເກັບເມືອກ່ອນ. ກິນຍອດໝາກໝີ່ພີ່ນ້ອງ ກິນໝ້ຽງຍອດໝາກໝີ່. ຈັກຊິໄດ້ເມືອຈັກບໍ່ ບາງທີແຈ່ວຍັງ ໃຫ້ນ້ອງເພິ່ນຕຳແຈ່ວ. ເຄີຍກິນບໍ່ມືກ້ອງ? ເຄີຍ. ເຄີຍບໍ່? ແຊບໄດ໋ ຕຳກັບມົດແດງແຮງແຊບ. ມົດແດງ. ໂອ້ຍ ດີງາມເນາະ. ອີກເດ້ ບ່າວມິກ. ບໍ່ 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 ເອົາແລ້ວ ກິນສົ້ມເນາະ ກິນໝ້ຽງກ່ອນ. ໄປຫຼືບໍ່? ບໍ່ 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 ອັນນັ້ນມັນກໍໄດ້ ເອົາແຕ່ພຽງນີ້. ເອົາເທິງງາເທິງຫັ້ນນະ. ໄປບໍ່? ໜ້າຈະພໍແລ້ວນະ. ບ່າວມິກດຶງແດ່ ໄວ້ນີ້ກ່ອນ. ໄປເສືອກເນາະ ຈະບາກນີ້ແຫຼະ ກໍບາກນີ້ກ່ອນ. ມາຊ່ອຍວຽກ. ລະວັງໄດ້ບ່າວຊາຍ. ກິນເດີ. ວ່າໃຫ້ນ້ອງຈັບກ້ອງບໍ່ ບ່າວກ້ອງ ຢືນໃສ່ກັນ ໄດ້ບໍ່ ຈັບກ້ອງ? ໄດ້. ດຶງຂຶ້ນມາ ດຶງ ປຶບ ປຶບ ບ່າວຊາຍນີ້ສູ້ເພື່ອຄວາມຮັກອີ່ຫຼີພີ່ນ້ອງເອີຍ. ມາດຶງເລີຍ ມາດຶງ ເອີຍ ໂອເຄ ໄດ້ ສາມອັນ ຄັກຂະໜາດເລີຍພີ່ນ້ອງ. ສະຫວ່າງ ເກັບແລ້ວບໍ່ມີເກັບນະ ພໍແລ້ວ ພໍແລ້ວ. ກົກໄມ້ ທຳລາຍກົກໄມ້ອອກ ຢູ່ບ່ອນດຽວກໍບໍ່ເປັນ ຕັດກົກໄມ້. ໂຕນີ້ມັກໜ້າຈະຄືເພິ່ນ ມັກຄືມັນໜ້ອຍ ຄືມັນຫຼາຍ ກົກມັນຫຼາຍ ໜ່ວຍນ້ອຍໆ. ໂອ້ ທີ່ຊ່ວງບ່າວມິກນ້ອຍໆ ແຖວດົງໝາກຈອງ ຂຶ້ນໄປດົງໝາກຈອງ ທາງຫຼັງບ້ານ ມັນມີດົງໝາກຈອງຫຼາຍ ເອີ້ນວ່າໝາກນັດປ່ານີ້ແຫຼະເນາະ ສັບປະລົດ. ເອີ ມີດ ໃຫ້ບ່າວຊາຍສັງຫານເລີຍ ບ່າວຊາຍນີ້ມີແຮງຢູ່ແລ້ວ ມີແຮງ ເພາະວ່າຢູ່ໃກ້ຫວານໃຈ. ຮະ ບ່າວມິກຊອຍ ຈັ່ງໃດມັນບໍ່ຄື ມາຢືນຄຸມງານ. ເອົາອີກເອົາ ຕັດກ່ອນບໍ່? ເອົາ ເອົາ. ຕັ້ງມັນໃຫ້ໜ້ອຍ ພໍດີເກີນໄວ້ໄວ້ ຮະ ນີ້ຍັງໃໝ່ ເຮົາຊິມາເຊີໄພນ້ອງ ສາຍມາເຮັດວຽກ ພີ່ນ້ອງເອີຍ ບ່າວຊາຍ ນ້ອງເພິ່ນເຊີໄພ ເຊີໄພກັບ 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 ເອີ ເພິ່ນເຊີໄພກັບ ໃຫ້ອະນາໄມສວນຫຼັງບ້ານເນາະ. ອັນນີ້ເປັນຫຍັງ ເພື່ອບໍ່ໃຫ້ມີງູມີຍ່ຽວ ມັນບໍ່ໂພ. ຜັກເນາະ ມັນງາມເດ້ ໄປປູກ ງາມບໍ່? ຕອນປູກທຳອິດບໍ່ງາມ ມີແຕ່ໃສ່ຝຸ່ນ ຕອນ ມາເບິ່ງສວນຂວັນເນາະ ເຂົ້າມາທັນ. ເອີ ມັນກໍເປີດໄປແລ້ວ ຊ່ວງບ່າວມິກເຂົ້າມາຫານ້ອງຄັ້ງແລກ ຜັກນ້ອງບໍ່ໄດ້ງາມຈີ່ລິ ພີ່ນ້ອງເອີຍ. ດຽວນີ້ ໂອ້ ເອີ ໄຂ່ຟູເຕັມນານເລີຍ. ຄວາມກະ ມີໝາກແຕງ ໝາກສະເຫວີ ພໍໄດ້ເກ້ພີ່ນ້ອງ ເກ້ແນວຢູ່ແນວກິນນີ້ແຫຼະ. ຍາມບໍ່ມີຂອງກິນເນາະ ມີໝາກເຂືອອີກເນາະ. ມີໝາກເຂືອອີກ ງາມໆ. ຊ່ຳນີ້ບ່າວມິກມັກກິນຜັກຊ່ຳນີ້ ຜັກສະຫຼັດອ່ອນໆ ບ່າວມິກມັກ. ໄປເບິ່ງນ້ອງເພິ່ນ. ເມື່ອຍບໍ່ບ່າວສາ? ເມື່ອຍ ເມື່ອຍແຮງ ເມື່ອຍແຮງ. ມອບດອກໄມ້ ໂອ້ຍ ມອບດອກໄມ້ໃຫ້ກັນນີ້. ດອກໄມ້ຫຍັງເອີຍ? ພີ່ນ້ອງເອີຍ ດອກໄມ້ກຳລັງໃຈ ຂ້າເຮັດວຽກເມື່ອຍ. ບ່າວມິກນີ້ຊິມຸດດິນໜີກ່ອນແລ້ວພີ່ນ້ອງເອີຍ ນີ້ເປັນແນວນີ້. ເທົ່າໃດນີ້ຊື້? ບໍ່ໄດ້ຊື້. ໃຫ້ຈາກໃຈບໍ່? ໃຫ້ຈາກໃຈ. ຄິດວ່າຊື້ແພງ. ບໍ່ຫາແຕ່ແພງ ຂໍແຕ່ຫົວໃຈໃຫ້ກໍພໍ. ໃຊ້ບ່າວສາຍເດ້. ບໍ່ມີໄດ໋ນີ້ ບໍ່ໃຫ້ນະ. ບ່າວສາຍຊິໃຫ້ທີຫຼັງ ທີຫຼັງ ມີແຕ່ຝາກໄປເບິ່ງທີຫຼັງ. ອໍ ບ່າວສາຍຊິເຊີໄພນ້ອງເພິ່ນ ແຕ່ນ້ອງເພິ່ນເຊີໄພກ່ອນ ເຊີໄພກັບ. ໄວ້ບ່ອນນີ້ບໍ່? ໄວ້ບ່ອນນີ້ບໍ່? ຖ້າມັນແຫ້ງ ຖ້າມັນແຫ້ງເນາະ. ໂອ້ ໝາກງິ້ວທາງນີ້ກຳລັງເປັນດອກເນາະ. ໂດຍ ບໍ່ຮູ້ວ່າຊິມາຫຼືບໍ່. ແມ່ນວິດຍາມແລ້ວ ວ່າຢູ່ທາງບ້ານໃຫຍ່ນີ້ແຫຼະເນາະ. ແມ່ນວິດຍາມ ວິດຍາມນີ້ຈັກ ຢູ່ໃກ້ໆນ້ອງເພິ່ນຕິ ຈັ່ງບໍ່ເມື່ອຍ. ຢູ່ທາງໃດ? ເພິ່ນຈະເອົານ້ຳມາໃຫ້ ເອົານ້ຳກິນເນາະ. ເອົານ້ຳແຖມໃຈ. ບ່າວມິກ ບ່າວມິກຢອກຄັກຂະໜາດນັ້ນ. ບ່າວມິກນີ້ ແບບບ່າວມິກຜ່ານປະສົບການມາຫຼາຍແລ້ວເດ້. ຜ່ານຈະໄດ້ ບ່າວມິກບໍ່ທັນມີຄູ່ເນາະພີ່ນ້ອງ. ເຂີນຕ່າງນ້ອງ ນ້ອງບ່າວສາຍ ພົບລັກແທ້ ມົນລັກທີ່ສວນມັນຕົ້ນ. ພົບລັກແທ້ທີ່ສວນມັນຕົ້ນນັ້ນພີ່ນ້ອງເອີຍ. ແຕ່ວ່າເຂດນີ້ບໍ່ສູ່ມີກາເຟເນາະ ຫຼັກໆແມ່ນ ມີແຕ່ມັນຕົ້ນ ມີແຕ່ມັນ. ແຕ່ວ່ານ້ອງເພິ່ນຍັງບໍ່ມີ ນ້ອງເພິ່ນກະບໍ່ມີພີ່ນ້ອງ ບໍ່ມີ. ໄປຮັບຈ້າງໝູ່ ໄປຮັບຈ້າງເຂົາຫຼົກມັນ. ເຈົ້າໜ້າທີ່ ຂອບໃຈເດີ ໃຈ ຂອບໃຈຫຼາຍໆ. ບໍ່ຮ້ອນແດດ ມາຢູ່ພີ້ຕິ. ງຽງໄດ້ ມືກ້ອງຈັບນີ້ງຽງ. ຮ້ອນແດດ ໂທລະສັບມັນງຽງ. ກິນນ້ຳ ກິນນ້ຳ. ອາກາດຮ້ອນພີ່ນ້ອງທາງນີ້. ນ້ອງບໍ່ກິນເນາະ? ບໍ່. ກິນກັນບໍ່ສາຍເປັນຫຍັງ? ນ້ອງກິນມາແລ້ວ. ເສຍດາຍພີ່ນ້ອງເອີຍ ຄວາມຈຳບ່າວມິກສັ້ນເນາະພີ່ນ້ອງເນາະ ຊິໄດ້ມາອັບເດດນ້ອງເພິ່ນກະ ໜ້ອຍໜຶ່ງ ໜ້ອຍໜຶ່ງພີ່ນ້ອງເອີຍ ແຕ່ວ່າເບິ່ງບໍ່ອີ່ມຊ້ຳນະພີ່ນ້ອງ. ຄວາມຈຳມັນໜ້ອຍໂພດ ຖ້າໄດ້ຕົວໃໝ່ ເບິ່ງບໍ່ອີ່ມພີ່ນ້ອງ. ກະມີແຕ່ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ຄລິບນີ້ກະຄວາມຈຳບ່າວມິກກະເຕັມແລ້ວເນາະ ກະມີແຕ່ໄວ້ພົບພໍ້ກັນໃນຄລິບໜ້າເນາະ ຫຼືວ່າຕອນຕໍ່ໄປພີ່ນ້ອງເອີຍ ວ່າຊິຢູ່ໃສ ກະລໍລຸ້ນໄປນຳກັນເນາະ. ບາງທີບ່າວມິກຊິໄດ້ໄປນຳ ບາງທີບໍ່ໄດ້ໄປນຳເນາະ. ວ່າຊິພານ້ອງເພິ່ນໄປຫຼິ້ນຫາຂອບແລ້ວແມ່ ແຕ່ວ່າຍັງບໍ່ທັນໄປ ຢ້ານມັນຮ້ອນ ຕອນນີ້ຢ້ານນ້ອງ ເພິ່ນໄປແດດບໍ່? ໂດຍ ຢ້ານມັນຮ້ອນ ໄປສວນນ້ອງເປັດເນາະພີ່ນ້ອງ. ຮ້ອນຕອນນີ້ ແຕ່ວ່າບ່າວມິກບໍ່ມີຄູ່ ບໍ່ໄດ້ໄປໃສດອກພີ່ນ້ອງເອີຍ. ໄປນຳກັນເປັນຫຍັງ ມີຄູ່ກໍໄປ ບໍ່ຢາກໄປອັນນັ້ນນະພີ່ນ້ອງ ໄປຂັດຂວາງຄວາມຮັກເຂົາ. ແຕ່ວ່າລໍເບິ່ງຕອນແລງຄລິບພີ່ນ້ອງເອີຍ ໂດຍ ຈັກຊິເປັນແນວໃດແຫຼະ ຍັງບໍ່ທັນຮູ້. ມີແຕ່ບ່າວກໍຊິໄດ້ກັບກ່ອນເດີ ໂດຍ ໂດຍ ກໍມີ ຂອບໃຈເດີທີ່ມາຊ່ອຍເນາະ ໂດຍ ມີແຕ່ໄວ້ໂອກາດໜ້າ ບ່າວຊິເຂົ້າມາໃໝ່. ຊິຢູ່ນີ້ບໍ່ ຫຼືວ່າຊິເມືອພ້ອມ? ຍັງຊິໄດ້ພານ້ອງເພິ່ນອີກເດ້. ໂອ້ ລືມ ເພາະວັນນີ້ວັນສຳຄັນ ແຕ່ຂອງນ້ອງເພິ່ນ. ມີແຕ່ອ້າຍຊິອອກເມືອກ່ອນເດີ. ໂອເຄ ໂດຍ ມີແຕ່ເບິ່ງນ້ອງເພິ່ນ ໄປໃສມາໃສກໍເບິ່ງ ເພາະວ່າເພິ່ນກໍສ່ຳນ້ອງຜູ້ໜຶ່ງແລ້ວວ່າ ຖ້າວ່າເປັນຜູ້ສາວບ່າວຊາຍກໍສ່ຳວ່ານ້ອງຂອງບ່າວມິກຜູ້ທີສອງຄືກັນ ວ່າໄດ້ນ້ອງສາວ ແຕ່ວ່າບໍ່ແມ່ນນ້ອງສາວ ພີ່ນ້ອງ ນ້ອງສະໃພ້ ໃນອະນາຄົດ ອະນາຄົດ ຈັກຊິເປັນຫຼືບໍ່ ບໍ່ຈັກພີ່ນ້ອງ ອະນາຄົດກັນນີ້ ມີແຕ່ວ່າລຸ້ນ. ແຕ່ວ່າບ່າວມິກກະເຊຍພີ່ນ້ອງ ແຕ່ວ່າເໝາະສົມ ແນມເບິ່ງກັນ ບ່າວມິກກະເຊຍ. ມີແຕ່ວ່າ ຖ້າວ່ານ້ອງເພິ່ນໂອເຄກໍໄດ້ເນາະພີ່ນ້ອງເນາະ. ອ່ະ ມີແຕ່ມາອັບເດດນ້ອງເພິ່ນມາແລ້ວ. ຄລິບນີ້ບ່າວມິກກະຊິຂໍຕົວຈົບຄລິບກ່ອນເນາະພີ່ນ້ອງເນາະ ໄວ້ພົບພໍ້ກັນຄລິບໜ້າ ຫຼືຄລິບຕໍ່ໆໄປຂອງບ່າວມິກ. ກະກ່ອນອື່ນໝົດກະກາບຂອບອົກຂອບໃຈ FC ທຸກໆທ່ານ ຫຼືຜູ້ໃຫຍ່ໃຈບຸນທີ່ເຂົ້າມາເບິ່ງຮັບຊົມທາງຊ່ອງບ່າວມິກເນາະ. ກະຂໍໃຫ້ຜູ້ໃຫຍ່ທຸກໆທ່ານ ຫຼື FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ເຮັງປັງໆ ໃນໜ້າທີ່ການງານໃດກໍຂໍໃຫ້ລາບລື່ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເງິນຄຳໄຫຼມາເທມາພີ່ນ້ອງ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາໄປ ພົບພໍ້ກັນຄລິບໜ້າເນາະ. ກໍຂໍກ່າວຄຳວ່າສະບາຍດີເດີ ບາຍບາຍ ບາຍບາຍ.